ເປັນພໍ່ແມ່ຄ້າ ຂໍຖາມຊື່ແດ່. ຊື່ເປີ້ນ. ຊື່ເປີ້ນ. ນີ້ອັນ ມື້ນີ້ເສັງບໍ່? ທິດໜ້າ ມ.7 ທິດໜ້າ. ອໍ ທິດໜ້າເນາະ. ເປັນ ມ.7 ແລ້ວບໍ່? ມ.7. ດູໃນລູກ. ຖາມຂອບໃຈຊະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ກະມາຫຼິ້ນ ມາເລາະຕະຫຼາດພີ່ນ້ອງເອີຍ ເມືອງຍົມມະລາດ. ສາວຊ້ຳນ້ອຍຂາຍປີ້ງໄກ່. ສະບາຍດີລະ. ໝາກເຜັດ. ນີ້ແມ່ຄ້າ. 8,000 ກໍໄດ້ ແມ່ຄ້າ. ມາຊື້ເຜັດຊ່ອຍແມ່ຄ້າ ເດີ ຂາຍສະໝາຍ ຊື້ໝາກເຜັດ ຊື້ໝາກກ້ວຍເດີ. ເປັດເນາະ. ໂດຍ. ເປັດໄກ່. ຊອຍໃນຈັກໂຕ ເມື່ອຕົ້ມ. ເອົາອອກມາກ່ອນ. ບໍ່ໄດ້ເດີ ຝົນຕົກ. ເຈົ້າມາຫຍັງນີ້? ມາເໝົາເຫັດນີ້ແຫຼະ. ມາຈັກມື້ລະ? ຮະ? ມາຈັກມື້ລະ? ໂອ້ ໄດ້ຫ້າຫົກມື້ແລ້ວ ເດືອນນີ້. ອໍ. ຈ້າງກັບກ່ອນຄ່ຳ. ໂອ້ ເຈົ້າຮັບມາຮັບເໝົາເລີຍບໍ່? ເຮົາຮັບ. ເອີຍເດ້ ຖ່າຍເຂົ້າ. ບໍ່ໄດ້ມາບໍ່? ຂາກັບອອກມາກ່ອນ. ສະບາຍດີແມ່. ສາຍເມືອງເມືອງເດີ. ໂດຍ. ສາຍເມືອງໄປ ຫົວພູນາກາຍ. ຮະ? ຫົວພູນາກາຍ. ຫົວພູນາກາຍ. ມາເບິ່ງຕະຫຼາດຍົມມະລາດເນາະ. ໂດຍ. ເລາະເບິ່ງກັນແມ່ເອີຍ. ມາຫຍັງອັນນີ້ບໍ່? ອັນນີ້ບໍ່ລູກ? ຢາໃສ່ຂະໝາກ. ໂອ້ ຢາເນາະ. ຢາໃສ່ຂະໝາກ. ຂາຍຖົງເທົ່າໃດນີ້ແມ່? ຂາຍຖົງເທົ່າໃດ? ຖົງ 20,000 10,000. ຖົງລະ 10 ບໍ່? ໂດຍ ໂຕນີ້ 10 ໂຕນັ້ນ 20 ໂຕສົດລະ 20. ໂອ້ ໂຕນີ້ 20 ບໍ່? ເອີ ໂຕລະ 10 ລະມື້ ຊື້ຊ່ອຍແມ່ໄດ້ໄໝ? ໄປຕ້ອນຄົນເຖົ້າຄົນ ເອົາສອງ. ໝາກນີ້ລູກເອົາບໍ່? ເອົາແຕ່ຢາບໍ່? ໂດຍ. ຂໍຖາມຊື່ແມ່ນະ. ແມ່ບໍ່? ໄດ້ຊື່ແມ່. ໂດຍ. ແມ່ຍອນ. ໂອ້ ແມ່ຍອນ. ໂດຍ. ຂາຍຫືຂາຍຢານີ້ແຫຼະລູກເອີຍ ຊື້ເຂົ້າກິນ. ເຈົ້າມາແຕ່ບ້ານໃດ? ບ້ານນີ້ບໍ່? ເອີ ແມ່ຢູ່ຍົມມະລາດນີ້ແຫຼະລູກ. ໂອ້ ທາງພີ້ກຳລັງປອກເນາະ ກຳລັງປອກໜໍ່ເນາະ. ໂອ້ ແມ່ຄ້ານ້ອຍ. ອັນນີ້ແມ່ຄ້າໄກ່ ອັນນີ້ ຄ້າຂາຍໄກ່. ຂາວດອກງາມເນາະ ໄກ່ເນາະ. ໂອ້ ມີແຕ່ໄກ່ເນາະ ເປັດບໍ່ມີເນາະ. ບໍ່ມີ ມີແຕ່ໄກ່. ຫ້ອງແມ່ຄ້າກໍບໍ່ຍິນແລ້ວເນາະ. ນີ້ 030 ເອົາ 020 ກໍໄດ້ 9279 ນີ້ ປາໃນ 92796038. ລົງມາກໍໄດ້. ເຈີແລ້ວ ເຈີແມ່ຄ້າແລ້ວບາດນີ້. ຫາກໍລົງມາຮອດ ມາສົ່ງໃຫ້ເຂົາປະມານ 30 ໂລ. ຍັງ ມາເລືອກເອົາໂລດໄດ໋. ມາເລືອກເອົາໂລດ. ຫາກໍສົ່ງໃຫ້ເຂົາ 30 ໂລ ແລ້ວເຫຼືອສົ່ງໃຫ້ເຂົາ ແລ້ວກະເທີນ ແລ້ວມາຂາຍຕະຫຼາດໂລ່ງໆ. ຂາຍໂລເທົ່າໃດນີ້ເຈ້? ໂອ້ຍ ບໍ່ໄດ້ຂາຍແພງໄດ໋ ຂາຍໂລໜຶ່ງ 90 ພັນ ພໍດີກິນ ພໍດີກິນເນາະ ບໍ່ໄດ້ຂາຍແພງ. ມາຂາຍຄູ່ມື້ເລີຍບໍ່? ບໍ່ ຫາກໍມາຂາຍມື້ນີ້ ເພາະວ່າຂາຍສົ່ງໃຫ້ເຂົາແຕ່ເກົ່າເລີຍ ບໍ່ທັນ ບໍ່ທັນແມ່ຄ້າ. ອໍ ມາເຮັດມາຊ້າລົດ. ມື້ວານນີ້ເຂົາຢາກໄດ້ເຫັດລະໂງກ. ໂດຍ ມື້ວານນີ້ເຂົາໄດ້ 200 ປາຍໂລ ແຕ່ວ່າບໍ່ພໍແມ່ຄ້າ. ຫຼາຍແທ້. ວານນີ້ຂ້ອຍໄດ້ 287 ໂລ. ອໍ ບໍ່ພໍເຂົາ. ສຳພາດບໍ່ນີ້? ເຈີແມ່ຄ້າຢູ່ຫົວພູ. ແມ່ຄ້າຫົວພູ ອັນນີ້ລະມາສົ່ງໃຫ້ເຂົາ 30 ໂລ. ອັນນີ້ຄົນຫົວພູນີ້ກະ ມາສົ່ງໃຫ້ເຂົາຢູ່ແຖວອັນນີ້ 30 ໂລນັ້ນລະ ເຫຼືອເຂົາເອົາ ລະມານັ່ງຂາຍລອງເບິ່ງ. ບໍ່ເຄີຍມາຂາຍຈັກເທື່ອ. ຜູ້ນັ້ນໄດ້ຂາຍຫຍັງພຸ້ນນະ? ຄືນັ່ງເຫງົາຢູ່ຜູ້ດຽວ. ຂາຍເຫັດຄືດຽວ. ມາແຕ່ໃສ? ບໍ່ ເຈົ້າຢູ່ນີ້ບໍ່? ໂອ້ ລູກສາວບໍ່? ໂອ້ ເອົາ ຂາຍໝານໆເດີ. ໂດຍ ໂດຍ ໂດຍ. ຢຸດ. ສະບາຍດີ. ເອົ້າ ສະບາຍດີ. ຕະຫຼາດນັດເດ ເຂົາເຊົາແລ້ວບໍ່? ຍັງ. ເຂົາເປີດວັນຫຍັງ? ຈັນ ຈັນກັບພະຫັດ ມື້ອື່ນນີ້ແຫຼະ. ໃຊ່ວ່າເຂົາວ່າວັນພະຫັດນີ້ເຂົາບໍ່ຈັກມີຄົນແລ້ວຫວາ? ມີ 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 ມີຄືດຽວ. ແລ້ວກໍຖ້າຂໍຖາມຊື່ເຈົ້າເດ້ ຮູ້ຈັກແຕ່ຊື່ລູກຊາຍ ຊື່ເຈົ້າຍັງບໍ່ທັນຮູ້ຈັກຢູ່. ຊື່ແກ້ວ. ຊື່ແກ້ວ. ແມ່ນ. ເອື້ອຍແກ້ວ. ແກ້ວຂາຍໄກ່. ເອື້ອຍແກ້ວຂາຍໄກ່ຢູ່ເມືອງຍົມມະລາດ ຕະຫຼາດນັດກະເຈີ. ແມ່ນ. ມື້ນີ້ວັນຫຍັງກໍມື້ນີ້? ວັນພຸດ. ມື້ນີ້ວັນພຸດເນາະ. ໂອ້ຍ ມື້ອື່ນໄດ້ມາຕະຫຼາດແລ້ວມື້ອື່ນ. ແມ່ນແຫຼະ. ໄດ້ມາແລ້ວມື້ອື່ນ. ເອົາໄປກ່ອນເດ້. ໂອເຄ ຂອບໃຈ. ເອົາໄປດີ ໄປແລ້ວ. ສະບາຍດີລະ ຂາຍແນວໜົມນີ້ຫະ. ສີ່ກ້ອນຫ້າ. ສີ່ກ້ອນຫ້າ. ສີ່ກ້ອນຫ້າ ມີກ້ອນສອງຫ້າ. ກ້ອນສອງ ເອົາ 10 ໂຕນີ້. ເອົາເປັນ 20 ແລ້ວນະ ເອົາໃສ່ສອງຖົງ. ຊື່ໃດຊື່ນີ້ທ່ານ ຂໍຖາມເດີ. ຊື່ນ້ຳວ້າ. ຊື່ຫຍັງກໍ? ນ້ຳວ້າ ເອີ້ນວ້າກໍໄດ້. ບໍ່ໄດ້ໄປຂາຍຕະຫຼາດນັດບໍ່? ຕະຫຼາດນັດມື້ອື່ນແຫຼະເນາະ ຕະຫຼາດນັດ. ແມ່ນ. ດ້ນີ້ຮະ ນັ່ງຢູ່ນີ້ຮະ. ຂາຍເຈົ້ານ້ຳປັ່ນນີ້ຮະ ບໍ່ ເອົາຫຍັງກໍໄດ້ລະ ເອົາໃຫ້ເດ້ ຊິຊອຍ. ເອົາອັນນີ້ບໍ່? ອັນນີ້ກໍໄດ້. ເອົາຈັກອັນ? ເອົາສອງເລີຍ. ເຈົ້າເທົ່າໃດ? ເທົ່າໃດຮະ? ພຸ້ນນະ ໄປຢູ່ພຸ້ນແລ້ວພຸ້ນນະ. ນ້ອງມີບໍ່ໄຫວ 10 ພັນ 10 ພັນໃບໜຶ່ງ. ເອົາໝົດເລີຍລະ ໂຕນີ້ເດ. ໂຕນີ້ແຫຼະ ຂອງເຈົ້າເດີ. ໂອ້ ຂໍຖາມຊື່ແມ່ຄ້າກ່ອນ. ຊື່ເປັນຕົ້ນແມ່ຄ້າ ຂໍຖາມຊື່ແດ່. ຊື່ເປີ້ນ. ຊື່ເປີ້ນ. ນີ້ອັນ ມື້ນີ້ເສັງບໍ່? ທິດໜ້າ ມ.7 ທິດໜ້າ. ອໍ ທິດໜ້າເນາະ. ແມ່ນ ມ.7 ແລ້ວບໍ່? ມ.7 ດູໃນລູກ. ເອົາ ຂອບໃຈຊະ. ເອົາຂະໜົມທອດ 5 ພັນລູກ ເອົາຂະໜົມທອດ 5 ພັນ. ເຈົ້າ ຂະໜົມທອດ ຂະໜົມທອດ ແມ່ບອກໃຫ້ເອົາຂະໜົມທອດ. ເອົາແມ່ ນັ່ງຢູ່ລະ. ເອີ ຂອບໃຈຫຼາຍເດີ. ຄັນລູກຢາກໄດ້ກໍເອົາເຄິ່ງໜຶ່ງ 5 ພັນ ເອົາປັນກັນ ຂະໜົມທອດ 5 ພັນລູກ. ໃຈຫຼາຍເດີ ເດີ. ຄົນລະສອງເປົາແລ້ວນະ ມັນຈະໄວກວ່າແລ້ວບໍ່? ໂອ້ ມາກໍຄົນລະສອງເປົາແລ້ວນີ້. ອ່ະ ຕອນ ບໍ່ ດຽວນີ້ນີ້ ຂອບໃຈ. ມາຜູ້ດຽວ ມາຜູ້ດຽວ ມາແຕ່ມະຫາໄຊ. ອໍ ແຫ້ງແມ່ ໂອ້ຍ ຍັງເອົາທັນຕົວນີ້ນະ ນີ້ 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 ຖ່າຍເງົາເລີຍນະ ພໍໄດ້ລົງໄປລາຍການ. ໄປພຸ້ນນາເອີຍ. 7 ວັນແລ້ວນີ້.